ນາຊາດ. ກິດຈະກຳຈັດຂຶ້ນໃນວັນທີ 29 ພຶດສະພາ 2026 ທີ່ໂຮງຮຽນມັດທະຍົມສົມບູນວຽງຈັນ, ໂດຍການເຂົ້າຮ່ວມຂອງທ່ານນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານພັກເມືອງຈັນທະບູລີ, ທ່ານ ສິນລະປະກອນ ພົມມະໄຊສີ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງ, ຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຄະນະນຳເມືອງ, ຜູ້ອຳນວຍການໂຮງຮຽນ ມສ ວຽງຈັນ, ຄະນະບ້ານ, ນັກທຸລະກິດ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານນາງ ສຸມາລີ ທຳມະວົງ ກ່າວເປີດພິທີວ່າ ການປູກຕົ້ນໄມ້ຢູ່ເມືອງຈັນທະບູລີພວກເຮົາຜ່ານມາກໍເຫັນວ່າເປັນຂະບວນ, ທັງໄດ້ຮັບຄວາມຮ່ວມມືຈາກສຳນັກງານ, ອົງການ, ນັກທຸລະກິດ, ໂຮງຈັກໂຮງງານ, ສະມາຄົມຕ່າງໆ ແລະ ພໍ່ແມ່ປະຊາຊົນບັນດາເຜົ່າເປັນຢ່າງດີ. ພວກເຮົາໄດ້ຈັດຕັ້ງພິທີປູກຕົ້ນໄມ້ເລີ່ມແຕ່ປີ 2002 ເປັນຕົ້ນມາ, ເຊິ່ງປ່າໄມ້ເປັນຊັບພະຍາກອນທຳມະຊາດທີ່ພວກເຮົາສາມາດນຳໃຊ້ໄດ້ຢ່າງບໍ່ບົກແຫ້ງ, ຖ້າວ່າພວກເຮົາຮູ້ຈັກຄຸ້ມຄອງ, ຈັດສັນ ແລະ ຮູ້ປູກທົດແທນຄືນໃຫ້ຖືກຕ້ອງຕາມເຕັກນິກວິຊາການ ແລ້ວເມື່ອນັ້ນປ່າກໍຈະມີຄວາມອຸດົມສົມບູນຮັ່ງມີ ແລະ ຍືນຍົງຄົງຕົວ. ແຕ່ກົງກັນຂ້າມ, ຖ້າຫາກປ່າໄມ້ຫາກບໍ່ໄດ້ຮັບການຄຸ້ມຄອງຈັດສັນ ແລະ ປູກຄືນໃໝ່ ເພື່ອໃຫ້ທົດແທນການສູນເສຍແລ້ວ, ຊັບພະຍາກອນປ່າໄມ້ກໍຈະຖືກດັບສູນ. ເຊິ່ງການປູກຕົ້ນໄມ້ໃນວັນທີ 1 ມິຖຸນານີ້ ແມ່ນເປັນວັນເປີດຂະບວນການປູກຕົ້ນໄມ້ປະຈຳປີ 2026. ສະນັ້ນ, ການຈັດພິທີໃນຄັ້ງນີ້ ເປັນພຽງແຕ່ທາງການທີ່ເຄີຍປະຕິບັດມາທຸກໆປີ. ພວກເຮົາຕ້ອງໄດ້ສືບຕໍ່ປູກຕົ້ນໄມ້ ໃສ່ເນື້ອທີ່ດິນປ່າຊຸດໂຊມ, ສວນ, ຊະນິດເບ້ຍໄມ້ ແມ່ນອີງໃສ່ເງື່ອນໄຂຕົວຈິງຂອງດິນຟ້າອາກາດຢູ່ທ້ອງຖິ່ນ, ຄວາມຮຽກຮ້ອງ ແລະ ເອົາໃຈໃສ່ປົກປັກຮັກສາເບ້ຍ ຕ້ອງການຕົວຈິງຂອງສັງຄົມ. ເມື່ອປູກແລ້ວກໍຕ້ອງໄດ້ມີການຕິດຕາມກວດກາໄມ້ທີ່ປູກ ເພື່ອຫຼີກເວັ້ນການສູນເສຍທຶນຮອນ ແລະ ເຫື່ອແຮງທີ່ໄດ້ທຸ່ມເທແລ້ວ. ສະນັ້ນ, ເຖິງເວລາແລ້ວທີ່ພວກເຮົາຈະຕ້ອງໄດ້ພ້ອມກັນເອົາໃຈໃສ່ວຽກງານປົກປັກຮັກສາປ່າໄມ້ ແລະ ປູກໄມ້ໃຫ້ເປັນຂະບວນການຟົດຟື້ນ ແລະ ກວ້າງຂວາງ, ແນໃສ່ປົກປັກຮັກສາ ແລະ ປ້ອງກັນທຳມະຊາດສິ່ງແວດລ້ອມ, ເຮັດໃຫ້ປະເທດຂອງພວກເຮົາ ເວົ້າສະເພາະນະຄອນຫຼວງວຽງຈັນ, ເມືອງຈັນທະບູລີ ມີທ່າແຮງອັນໃຫຍ່ຫຼວງທາງດ້ານຊັບພະຍາກອນປ່າໄມ້, ທັງຈະຄ້ຳຊູຍູ້ໜູນເສດຖະກິດສັງຄົມຂອງຊາດໃຫ້ສູງຂຶ້ນ ແລະ ເປັນການປະກອບສ່ວນເຮັດໃຫ້ສະພາບແວດລ້ອມມີສະພາວະອັນດີຂຶ້ນເລື້ອຍໆ. ຈາກນັ້ນ, ຜູ້ເຂົ້າຮ່ວມໃນພິທີກໍໄດ້ປູກຕົ້ນໄມ້ຮ່ວມກັນ, ເຊິ່ງໃນປີ 2026 ນີ້ ທາງເມືອງໄດ້ປູກໄມ້ດູ່ ແລະ ໄມ້ປະດັບຈຳນວນ 500 ຕົ້ນ. ໃນນີ້ຈັດພິທີປູກຢູ່ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ຈຳນວນ 30 ຕົ້ນ ແລະ ໄດ້ແຈກຢາຍໃຫ້ຫ້ອງການ, ກົມກອງ ແລະ ບັນດາບ້ານທີ່ມີສະຖານທີ່ປູກຈຳນວນ 470 ຕົ້ນ.